ຈີນ-ກຳປູເຈຍ ເດີນໜ້າລົງນາມຂໍ້ຕົກລົງ 37 ສະບັບ, ພ້ອມບອກວ່າຂອງນ້ຳຟູນັນເຕໂຊຈະໄດ້ທຶນຂຸດຕໍ່. ຂອງນ້ຳຟູນັນເຕໂຊຕັ້ງຢູ່ທາງພາກໃຕ້ຂອງກຳປູເຈຍ, ເຊິ່ງຄາດວ່າຈະເປັນຂອງຂົນສົ່ງສິນຄ້າທາງເຮືອທີ່ສຳຄັນຂອງປະເທດ ທີ່ຈະເປີດເສັ້ນທາງການຄ້າໃໝ່ໃຫ້ແກ່ກຳປູເຈຍ ໂດຍບໍ່ຕ້ອງເພິ່ງພາທ່າເຮືອຫວຽດນາມ. ລາຍລະອຽດຈະເປັນແນວໃດ ໄປຕິດຕາມນຳກັນ. ເມື່ອວັນທີ 17 ເມສາ 2025 ທີ່ຜ່ານມານີ້, ປະທານາທິບໍດີ ສີຈິ້ນຜິງ ເດີນທາງຢ້ຽມຢາມກຳປູເຈຍ ແລະ ທັງສອງປະເທດໄດ້ລົງນາມຂໍ້ຕົກລົງຈຳນວນ 37 ສະບັບ ຄວບຄຸມຫຼາກຫຼາຍຂົງເຂດ, ບໍ່ວ່າຈະເປັນເສດຖະກິດ, ການຄ້າ, ການລົງທຶນ ແລະ ໂຄງສ້າງພື້ນຖານ. ເຊິ່ງໄຮໄລສຳຄັນຂອງຄວາມຮ່ວມມືຄັ້ງນີ້ຄື ໂຄງການຂອງຟູນັນເຕໂຊ, ໂດຍໄດ້ມີການວາງສີລາເລີກຕັ້ງແຕ່ເດືອນສິງຫາ 2024, ແຕ່ຫຼັງຈາກນັ້ນກໍເກືອບຈະບໍ່ມີຄວາມຄືບໜ້າ. ເຖິງແມ່ນວ່າພົນເອກ ຮຸນ ມາເນດ ນາຍົກລັດຖະມົນຕີກຳປູເຈຍ ຢືນຢັນວ່າ ອະພິມະຫາໂຄງການພັດທະນາໂຄງສ້າງພື້ນຖານໂຄງລ່າງດັ່ງກ່າວ ຈະໄດ້ຮັບການສະໜັບສະໜູນຈາກຈີນ ແລະ ການກໍ່ສ້າງຈະດຳເນີນຕໍ່ໄປ. ສຳລັບປະເດັນການສະໜັບສະໜູນດ້ານການເງິນຈາກຈີນ ຕໍ່ກັບໂຄງການຂຸດຄອງຟູນັນເຕໂຊ ທີ່ຈະລາກຍາວຕັ້ງແຕ່ແມ່ນ້ຳຂອງໃກ້ກັບພະນົມເປນ ມາເຖິງອ່າວໄທ ເປັນໄລຍະທາງ 180 ກິໂລແມັດ. ດ້ານໂຄສົກກະຊວງການເງິນກຳປູເຈຍ ເຖິງຄວາມຕ້ອງການການສະໜັບສະໜູນດ້ານການເງິນຈາກຈີນ, ທ່ານກ່າວວ່າ ກຳປູເຈຍຄາດຫວັງຄວາມຮ່ວມມືທີ່ຫຼາຍຂຶ້ນກັບຈີນ ໃນເລື່ອງການພັດທະນາດ້ານໂຄງສ້າງພື້ນຖານ. ໃນຂະນະດຽວກັນ, ທ່ານ ສີຈິ້ນຜິງ ກໍໄດ້ໃຫ້ຄຳໝັ້ນລະຫວ່າງການຖະແຫຼງການວ່າ ຈະສະໜັບສະໜູນການພັດທະນາຂອງກຳປູເຈຍຢ່າງໜັກແໜ້ນດ້ວຍ. ໂຄງການໃຫຍ່ນີ້ຈະສຳເລັດຕາມເປົ້າໝາຍທີ່ວາງໄວ້ຫຼືບໍ່ ຕ້ອງຕິດຕາມນຳກັນຕໍ່ໄປ. ທຸກທ່ານມີຄວາມຄິດເຫັນແນວໃດກັບປະເດັນນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.